ໃນວັນທີ 9 ກຸມພາ 2026 ນີ້ ຢູ່ທີ່ກອງບັນຊາການທະຫານແຂວງຊຽງຂວາງ ໄດ້ຈັດພິທີພົບປະລະຫວ່າງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກັບຜູ້ມີສິດປ່ອນບັດເລືອກຕັ້ງ ເຊິ່ງເປັນພະນັກງານນັກຮົບພາຍໃນກອງບັນຊາການທະຫານແຂວງ ເຊິ່ງນຳພາຄະນະຜູ້ສະໝັກຮັບເລືອກຕັ້ງໃນຄັ້ງນີ້ ໂດຍທ່ານ ບຸນໂຮມ ເທດທານີ ປະທານສະພາປະຊາຊົນແຂວງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ ພ້ອມດ້ວຍຄະນະຜູ້ລົງສະໝັກຮັບເລືອກຕັ້ງຈຳນວນ 10 ທ່ານ, ໂດຍມີຄະນະພັກ, ຄະນະບັນຊາ, ພະນັກງານນັກຮົບໃນກອງບັນຊາການທະຫານແຂວງ ໃຫ້ການຕ້ອນຮັບ ແລະ ເຂົ້າຮ່ວມຮັບຟັງຢ່າງພ້ອມພຽງ. ໃນພິທີ ທ່ານ ບຸນໂຮມ ເທດທານີ ປະທານສະພາປະຊາຊົນແຂວງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ຂຶ້ນຜ່ານການເຄື່ອນໄຫວໄລຍະຜ່ານມາ ແລະ ເນັ້ນໜັກເຖິງຄວາມສຳຄັນຂອງການເລືອກຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 9 ແຂວງຊຽງຂວາງ ມີຜູ້ສະໝັກ 10 ທ່ານ, ຍິງສາມທ່ານ, ເລືອກເອົາເຈັດທ່ານ. ຈາກນັ້ນ ບັນດາຜູ້ສະໝັກເລືອກຕັ້ງກໍໄດ້ຜັດປ່ຽນກັນຂຶ້ນນຳສະເໜີຊີວະປະຫວັດຫຍໍ້, ຜົນງານການເຄື່ອນໄຫວທີ່ພົ້ນເດັ່ນ ແລະ ພ້ອມທັງສະເໜີຈຸດປະສົງແນວທາງພັດທະນາໃນຕໍ່ໜ້າ ຫາກໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ເພື່ອໃຫ້ຜູ້ມີສິດປ່ອນບັດໄດ້ຮັບຊາບ ແລະ ເປັນບ່ອນອີງໃນການຕັດສິນໃຈເລືອກເອົາຕົວແທນທີ່ເໝາະສົມເຂົ້າໄປເຮັດໜ້າທີ່ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນ ກໍຄືກຳລັງປະກອບອາວຸດ. ການພົບປະຄັ້ງນີ້ຖືເປັນບາດກ້າວສຳຄັນ ແນໃສ່ເຮັດໃຫ້ພະນັກງານນັກຮົບນາຍ ແລະ ພົນທະຫານ ກໍຄືພໍ່ແມ່ປະຊາຊົນບັນດາເຜົ່າ ສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ຄົບຕາມມາດຖານ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ, ເຂົ້າໄປເຮັດໜ້າທີ່ເປັນກະບອກສຽງປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ, ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ. ດັ່ງນັ້ນຈຶ່ງເຊີນຊວນພົນລະເມືອງລາວທຸກຄົນ ຜູ້ທີ່ມີເງື່ອນໄຂຕັ້ງແຕ່ອາຍຸ 18 ປີຂຶ້ນໄປ ຈົ່ງໄປປ່ອນບັດເລືອກຕັ້ງຢ່າງພ້ອມພຽງໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ເພື່ອເຮັດໃຫ້ປາງບຸນໃຫຍ່ຂອງຊາດໃນຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້.